ເຈົ້າ ສະບາຍດີ, ຂ້າພະເຈົ້າ ຊົນລະທາ ມາຈາກບໍລິສັດຄວັນທະມິດ ແລະ ສະບາຍດີເນາະ, ຂ້າພະເຈົ້າຊື່ວ່າ ອະນຸສິດ ລາຊະຈັກ ມາຈາກບໍລິສັດພັນທະມິດຄືກັນ. ມື້ນີ້ເຮົາຈະມາສາທິດກ່ຽວກັບວິທີການເກັບຕົວຢ່າງນ້ຳໜ້າດິນເນາະ. ຊຶ່ງອຸປະກອນເຮົາກໍຈະມີ ໜຶ່ງ ສະຕິກເກີໃນການຕິດຂວດຕົວຢ່າງເນາະ, ຊຶ່ງຂວດຕົວຢ່າງແຕ່ລະຕົວຢ່າງກໍຈະມີສະຕິກເກີຕິດ, ຊຶ່ງມັນຈະມີລາຍລະອຽດສະຕິກເກີ ມັນຈະມີຊື່ຂອງໂຄງການ ແລ້ວກໍຊື່ຈຸດເກັບຕົວຢ່າງ ແລ້ວກໍວັນເວລາໃນການເກັບເນາະ. ອັນທີສອງຈະເປັນບິກ ຫຼືວ່າປາກກາເຄມີກັນນ້ຳເນາະ, ແລ້ວກໍຖົງມືໃນການເກັບຕົວຢ່າງ, ແລ້ວກໍອັນນີ້ແມ່ນເຄມເມີເລີໃນການເກັບນ້ຳຕົວຢ່າງ, ແລ້ວກໍເຄື່ອງວັດ pH ພາກສະໜາມ, ແລ້ວກໍຈະມີແບບຟອມໃນການບັນທຶກຂໍ້ມູນພາກສະໜາມເນາະ, ແລ້ວກໍພາຊະນະໃນການເກັບນ້ຳຕົວຢ່າງ ກໍຄືກະຕຸກນ້ຳຕ່າງໆ. ສ່ວນກວດຂອງບໍລິສັດເຮົາຈະໃຊ້ເປັນກວດ 500 ml ເນາະ, ໂຕນີ້ຈະໃຊ້ສຳລັບພວກໂລຫະໜັກ. ສ່ວນໂຕແກ້ວ 250 ມິນລິລິດ ຈະໃຊ້ເກັບພວກແບັກທີເຣຍ, ຊຶ່ງຈະມີແອລກໍຮໍເພື່ອຮັກສາຄວາມສະອາດລະຫວ່າງຂອບແກ້ວ. ສ່ວນໂຕນີ້ແມ່ນແກ້ວຊີຊາ 2.5 ລິດ, ກໍໂຕນີ້ຈະໃຊ້ເກັບເພສຕິໄຊ. ສ່ວນຝາແດງ 1.8 ລິດເນາະ, ໂຕນີ້ຈະໃຊ້ສຳລັບເກັບ BOD ແລະ ສ່ວນຝາດຳ 500 ml ຈະໃຊ້ເກັບ COD. ເຈົ້າເນາະ, ຫຼັງຈາກທີ່ເຮົາກະກຽມອຸປະກອນໝົດແລ້ວ, ເຮົາກໍສາມາດໄປເກັບນ້ຳຕົວຢ່າງໄດ້ເລີຍເນາະ. ເຈົ້າ, ຕອນນີ້ເຮົາຈະມາເກັບຕົວຢ່າງນ້ຳດ້ວຍການໃຊ້ເຄມເມີເລີເນາະ. ກ່ອນອື່ນເຮົາກໍຕ້ອງດຶງສະຫຼັກຂຶ້ນມາ ເພື່ອເປີດກະບ໋ອງ. ຫຼັງຈາກນັ້ນເຮົາຈະທຳການຢ່ອນໄລ່ປະມານສອງສາມເທື່ອ. ຫຼັງຈາກນັ້ນເຮົາກໍຈະຈຸ່ມໃນຄວາມເລິກປະມານ 1 ແມັດ ແລ້ວກໍທຳການກະຕຸກເຊືອກ ເພື່ອໃຫ້ປາກກະບ໋ອງປິດ. ເຮົາກໍຈະໄດ້ນ້ຳຂຶ້ນມາ. ໂອເຄ, ຫຼັງຈາກເຮົາເກັບນ້ຳໃສ່ກະບ໋ອງແລ້ວ, ເຮົາຈະທຳການເກັບໃສ່ຂວດຕົວຢ່າງເນາະ, ຊຶ່ງໂຕນີ້ເຮົາຈະເກັບເຊື້ອກ່ອນເນາະ. ຈາກທີ່ເຮົາເກັບນ້ຳຕົວຢ່າງແລ້ວ, ເຮົາຈະທຳການຮັກສາສະພາບນ້ຳຕົວຢ່າງເນາະ, ຊຶ່ງ COD ເຮົາຈະຟິກດ້ວຍອາຊິດຊູນຟູຣິກ ເພື່ອຮັກສາສະພາບນ້ຳຕົວຢ່າງ ແລະ ຈະທຳການສັ່ນເພື່ອໃຫ້ສານຟິກກັບນ້ຳຕົວຢ່າງເຂົ້າກັນ. ສ່ວນພວກໂລຫະໜັກ ເຮົາຈະຟິກດ້ວຍນິຕິກອາຊິດ. ສ່ວນ BOD ເຮົາຈະບໍ່ໄດ້ໃຊ້ສານຟິກເນາະ, ເຮົາສາມາດເກັບໃສ່ກະຕຸກໄດ້ເລີຍ. ຫຼັງຈາກນັ້ນເຮົາຈະໃຊ້ນ້ຳກ້ອນ ເພື່ອຮັກສາສະພາບນ້ຳຕົວຢ່າງ ແລະ ນຳເຂົ້າຫ້ອງທົດລອງ. ນີ້ຈະແມ່ນເຄື່ອງວັດຄ່າ pH ຊຶ່ງການວັດຄ່າ pH ເຮົາຈະເກັບນ້ຳຕົວຢ່າງໃສ່ໂຖບິກເກີ ແລະ ຈຸ່ມຫົວ pH ລົງໄປ ແລ້ວກໍທຳການກົດເຄື່ອງໃຫ້ເຄື່ອງອ່ານ. ຫຼັງຈາກທີ່ເຄື່ອງອ່ານແລ້ວ ຂໍ້ມູນແລ້ວ ເຮົາກໍທຳການບັນທຶກ. ສຳລັບຫົວ pH ເຄື່ອງນີ້ມັນຈະມີການວັດຄ່າ pH ແລະ ອຸນຫະພູມໄປນຳກັນ. ຫຼັງຈາກທີ່ເຮົາເກັບຕົວຢ່າງນ້ຳແລ້ວ, ເຮົາຈະທຳການບັນທຶກຂໍ້ມູນໃສ່ແບບຟອມພາກສະໜາມເນາະ, ຊຶ່ງໃນແບບຟອມພາກສະໜາມກໍຊິມີຊື່ໂຄງການ, ເວລາ ແລະ ວັນທີໃນການເກັບ. ໂອເຄເນາະ, ຫຼັງຈາກທີ່ເຮົາເກັບຕົວຢ່າງນ້ຳມາແລ້ວ ແລະ ມີການ ແພັກຕົວຢ່າງນ້ຳ ຫຼືວ່າຮັກສາຕົວຢ່າງນ້ຳແລ້ວ ເຮົາຈະສົ່ງເຂົ້າຫ້ອງແລັບເນາະ ເຊິ່ງບໍລິສັດເຮົາຈະອອກຜົນວິເຄາະພາຍໃນ 15 ວັນເນາະ. ມາຮອດນີ້ກະການສາທິດການເກັບນ້ຳຕົວຢ່າງໜ້າດິນຂອງພວກເຮົາກະໄດ້ສິ້ນສຸດລົງແລ້ວເນາະ. ຖ້າທ່ານໃດ ຫຼືວ່າບໍລິສັດໃດມີຄວາມສົນໃຈຢາກນຳໃຊ້ບໍລິການຂອງພວກເຮົາ ກໍສາມາດຕິດຕໍ່ມາໄດ້ເນາະ. ຂໍຂອບໃຈ.